ວິທີເຂົ້າໄປເຊັກຂໍ້ມູນເວລາຈະເອົາເຟສບຸກເຮົາໄປລັອກອິນໃສ່ຄອມພິວເຕີ ຫຼືວ່າໂທລະສັບເຄື່ອງອື່ນເນາະ ແບບນີ້. ໃຫ້ເຂົ້າມາເຟສບຸກຂອງເຮົາເນາະ ແລ້ວຄລິກໃສ່ບ່ອນເມນູເນາະ ແລ້ວຫາຕັ້ງຄ່າເນາະ ໄອຄອນຕັ້ງຄ່ານີ້ ປຶບ ແລ້ວເຂົ້າມາໜ້າແບບນີ້ເນາະ. ສຳລັບໄອໂຟນກໍຄືກັນເນາະ ເຂົ້າບ່ອນເມນູ ແລ້ວກໍເຂົ້າຕັ້ງຄ່າຄືກັນເນາະ ໄອໂຟນ. ຫຼັງຈາກເຂົ້າມາໜ້ານີ້ແລ້ວເນາະ ໃຫ້ຫາບ່ອນສູນບັນຊີນີ້ ຄລິກໃສ່ສູນບັນຊີ ປຶບ ແລ້ວຫາຄຳວ່າລາຍລະອຽດສ່ວນຕົວ ຄລິກໃສ່ ແລ້ວບ່ອນຂໍ້ມູນຕິດຕໍ່ເນາະ ຕົວນີ້ ປຶບ ຖ້າເຮົາເຫັນແບບນີ້ ໂອເຄ ເມວນີ້ຢູ່ນຳເຮົາບໍ່ ກັບເບີນີ້ຢູ່ນຳເຮົາບໍ່? ຖ້າວ່າເມວ ຫຼືວ່າເບີຢູ່ນຳເຮົາເນາະ ຖ້າກໍລະນີທີ່ເຮົາລືມລະຫັດ ແມ່ນເຮົາສາມາດສົ່ງໄປເບີ ຫຼືວ່າເມວນີ້ໄດ້ເນາະ ຕົວນີ້. ໂອເຄ ເຮົາຮູ້ແລ້ວວ່າເມວນີ້ເນາະ ຫຼືວ່າຖ້າວ່າເຮົາຮູ້ລະຫັດຢູ່ ເຮົາກໍມີແຕ່ເອົາເມວນີ້ໄປປ້ອນໃສ່ໂທລະສັບເຄື່ອງອື່ນເນາະ ຫຼືວ່າຄອມຫັ້ນເນາະ. ໂອເຄ ຖ້າເຮົາບໍ່ຮູ້ເນາະ ກັບມາອີກເທື່ອໜຶ່ງເນາະ. ຫຼັງຈາກນັ້ນໃຫ້ເຂົ້າບ່ອນລະຫັດຜ່ານ ແລະ ຄວາມປອດໄພນີ້ເນາະ ຄລິກໃສ່ ປຶບ ມັນຈະມີວ່າປ່ຽນລະຫັດຜ່ານເນາະ ໃຫ້ຄລິກໃສ່ປ່ຽນລະຫັດ ແລ້ວຄລິກໃສ່ບ່ອນຊື່ເຟສເຮົາເນາະ. ຫຼັງຈາກນັ້ນເຮົາລືມລະຫັດເນາະ ເຮົາກໍໃຫ້ກົດຕົວໜັງສືສີຟ້ານີ້ເນາະ ມັນຂຽນວ່າລືມລະຫັດຜ່ານຂອງຄຸນໃຊ່ໄໝເນາະ ຄລິກໃສ່ ປຶບ. ຫຼັງຈາກນັ້ນຖ້າມັນຂຶ້ນວ່າສົ່ງໄປເມວແບບນີ້ເນາະ ໃຫ້ເຮົາສົ່ງໄປເມວ ຫຼືຖ້າມັນຂຶ້ນໄປສົ່ງໃບແຈ້ງເຕືອນເຟສບຸກເນາະ ກໍສາມາດສົ່ງໄປແຈ້ງເຕືອນເຟສບຸກ ຫຼືວ່າມັນສົ່ງໄປເບີໂທເນາະ ແບບນີ້ເຮົາກໍສາມາດສົ່ງໄປເບີໂທໄດ້. ແຕ່ຖ້າມັນເລືອກເມວແບບນີ້ເນາະ ໃຫ້ສົ່ງໄປເມວຢ່າງດຽວແບບນີ້ ສະແດງວ່າເຮົາຕ້ອງມີເມວຫັ້ນເນາະ ຄັນເຮົາບໍ່ມີກໍຖືວ່າເຮົາຈະບໍ່ສາມາດປ່ຽນລະຫັດໄດ້ເນາະ ເມວຫັ້ນ. ຖ້າປ່ຽນກໍມີແຕ່ຕິກໃສ່ເມວແບບນີ້ເນາະ ແລ້ວກໍດຳເນີນການຕໍ່ ແລ້ວມັນຈະສົ່ງ OTP ໄປຫາເມວຫັ້ນເນາະ ເຮົາກໍເອົາ OTP ທີ່ມັນສົ່ງໄປຫ້າໂຕ ຫຼື ຫົກໂຕນີ້ເນາະ ມາປ້ອນໃສ່ ແລ້ວກໍດຳເນີນການຕໍ່ ແລ້ວມັນຈະໃຫ້ເຮົາຕັ້ງລະຫັດຜ່ານໃໝ່ ເຮົາກໍມີແຕ່ຕັ້ງລະຫັດຜ່ານໃໝ່ຫັ້ນເນາະ ແລ້ວກໍກົດປ່ຽນເນາະ ແບບນີ້ມັນກໍຈະປ່ຽນໃຫ້ ຫຼັງຈາກນັ້ນກໍໂອເຄແລ້ວ ກັບມາກໍກັບໄດ້ເນາະ. ແຕ່ຕົວນີ້ເຮົາບໍ່ໄດ້ລືມເນາະ ອາຈານຈະບໍ່ເຮັດໃຫ້ເບິ່ງ. ກັບມາ ໂອເຄ ເຮົາກໍມີແຕ່ເອົາໄປລັອກອິນໃສ່ຄອມເຄື່ອງອື່ນໄດ້ແລ້ວເນາະ ຄັນວ່າເຮົາປ່ຽນລະຫັດແລ້ວ. ແລ້ວເວລາເຮົາຢາກຮູ້ວ່າມີອຸປະກອນໃດແດ່ທີ່ເຂົ້າໃຊ້ງານເຟສເຮົາຢູ່ຕອນນີ້ເນາະ ໃຫ້ຄລິກໃສ່ບ່ອນນີ້ເນາະ ຕຳແໜ່ງທີ່ຄຸນເຂົ້າສູ່ລະບົບນີ້ ຄລິກໃສ່ປຶບ ຈະມີບອກວ່າ ຄືນີ້ເນາະ ມັນບອກວ່າສອງເຄື່ອງເນາະ ແລະ ອີກສອງເຄື່ອງເນາະ ສະແດງວ່າມີສາມອັນທີ່ເຂົ້າຢູ່ຕອນນີ້ ຄືມີຢູ່ Vivo ເນາະ Vivo V11 ນີ້ເຄື່ອງໜຶ່ງ ແລ້ວກະຢູ່ Windows ເຄື່ອງໜຶ່ງເນາະ. ຖ້າວ່າຕົວນີ້ເປັນຂອງເຮົາທັງສອງເນາະ ເຮົາກໍປະໄວ້ ແຕ່ຖ້າບໍ່ແມ່ນກໍມີແຕ່ເລືອກອຸປະກອນເພື່ອອອກຈາກລະບົບນີ້ເນາະ. ເຮົາເລືອກແບບນີ້ປຶບ ເຮົາກໍຈະສາມາດຕິກໃສ່ມັນ ແລ້ວກໍອອກຈາກລະບົບໄດ້ເນາະ ຖ້າກໍລະນີທີ່ມີຄົນອື່ນເຂົ້າຂອງເຮົາ. ໂອເຄ ແຕ່ຕົວນີ້ແມ່ນຂອງເຮົາທັງໝົດເນາະ ຈະບໍ່ອອກ.